ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ຄລິບນີ້ເຮົາມາເປີດຄລິບຢູ່ເຂດບ້ານ ເຂດນີ້ເອີ້ນອັນນັ້ນນະຫວາ ເອີ້ນອັນນັ້ນ ຄົວຫຼວງເນາະ ເຂດບ້ານຄົວຫຼວງ. ນີ້ເປັນຮ້ານອາຫານຈີນນີ້ທາງນັ້ນ ບ້ານຄົວຫຼວງ. ເຮົາໄປນັ້ນພຸ້ນແຫຼະ ມື້ນີ້ນະ ໄປອັນນ່າ ສູນການຄ້າພາກຊັນເນາະ ເພິ່ນມີງານ ມີບູດອາຫານບໍ່ ໂອ້ຍ ເພິ່ນປິດແລ້ວ ລະບໍ່. ເມື່ອວານນີ້ເຮົາໄປຍັງມີຢູ່ເນາະ ແຕ່ວ່າມື້ນີ້ລອງໄປເບິ່ງ ເພິ່ນຍັງເປີດຢູ່ບໍ່. ລອງໄປເລາະໄປເບິ່ງບັນຍາກາດ. ມື້ນີ້ເປັນແລງຂອງວັນທີ ໂອ້ ນີ້ຖືວ່າເພິ່ນກົດນຳທາງ ເປັນແລງຂອງວັນທີ 7 ເນາະ. ໂອ້ ຫຼີຂຸມໂພດຂະໜາດລົດຄັນເມື່ອກີ້ ມັນມີຂຸມຫຍັງ ເຕັມປຶບເລີຍ. ແລ່ນມາໄວ ໂຕນນີ້ລົ້ມໄດ້ເລີຍ. ມື້ນີ້ເປັນຕອນແລງຂອງວັນທີ 7 ທຸກຄົນ ເດືອນ 12 2025 ຢູ່ທີ່ນະຄອນຫຼວງວຽງຈັນເຮົາ. ອັນນີ້ເຮົາເປີດຄລິບຢູ່ເຂດເມືອງຈັນທະບູລີເນາະ ເຂດບ້ານຄົວຫຼວງ. ເຮົາກໍຈະໄປຊອດໃສ່ພຸ້ນແຫຼະ ເຂດສູນການຄ້າພາກຊັນ ເຂດສູນການຄ້າວຽງຈັນເຊັນເຕີພຸ້ນແຫຼະ. ພາເລາະພາຊົມອັບເດດມື້ນີ້ ແລງມື້ນີ້ ເຂົ້າສູ່ຖະໜົນເຈົ້າອະນຸ. ເບື້ອງນີ້ຖ້າໄປທາງໜ້າເຮົາໄປສຸດ ມັນກໍຊອດໃສ່ແຄມຂອງເນາະ. ເຮົາຈະລ້ຽວນີ້. ດຽວນີ້ເຂົ້າໄປເຂດບ້ານອະນຸນີ້ ຊອດອອກທາງນັ້ນເນາະ. ແຖວນີ້ກໍມີຮ້ານອາຫານຈີນຄືກັນ. ເຂດທາງໜ້ານີ້ບ້ານອະນຸລະນີ້. ທາງໜ້າເຮົານີ້ເປັນຕະຫຼາດກາງຄືນບ້ານອະນຸ. ຕະຫຼາດຂາຍຂອງທີ່ສຸດ. ເພິ່ນມາທາງນັ້ນ ຈະມາແຕ່ທາງລົດທາງນີ້ ເຂົາເຈົ້າຂາຍຂອງກິນສຸກອັນນີ້ນະ ມີຫຼາຍຢ່າງເດ້ ເຂົາເຈົ້າຂາຍຢູ່ນີ້ນະ ອາຫານລາວໆເຮົານີ້ແຫຼະ. ອັນນີ້ເປັນຄົວແລງ ຄົວແລງຄົວງາຍຂອງຄົນຂີ້ຄ້ານແຕ່ງກິນ ແຕ່ກໍສະບາຍແບບໜຶ່ງເນາະ ຈັບເງິນມາແລ້ວໄດ້ກິນເລີຍແຫຼະ. ນີ້ບ່ອນທີ່ຈອດລົດໄດ້ ເພິ່ນຈະເຮັດແບບນີ້ໃສ່ຫຼາຍຈຸດໃນນະຄອນຫຼວງວຽງຈັນເຮົານະ. ອັນນີ້ສາມາດຈອດໄດ້ ເພິ່ນເຮັດເປັນລັອກເປັນລັອກໄວ້ແບບນີ້ ເຮັດໃຫ້ຈອດລົດໂດຍສະເພາະແຫຼະ. ໄປເຂົ້າໄປຮ່ອມນີ້. ໂອ້ ຈອດນີ້ກິນນ້ຳອັນນີ້ ມັນຢຸດກະຕາລົດ ມັນດັງຄລືດໆຢູ່ ນ້ຳເຮົາຊື້. ວາງກ້ອງມັນ. ຖັງຂີ້ເຫຍື້ອບໍ່ມີບໍ່? ໂອ້ ນີ້ເຂົາເຈົ້າໄຕ້ໄຟງາມເລີຍ. ໄປທາງນີ້ບໍ່? ຖັງຂີ້ເຫຍື້ອລາວບໍ່ມີວ່າຊັ້ນ. ໜ້າບ້ານເຮົາຊິຖິ້ມນະ. ນີ້ເປັນລັອກໄວ້ແບບນີ້ ຈອດລົດໄດ້ ເປັນລັອກ ເປັນລັອກໄວ້ນີ້. ເພິ່ນປະກາດເລີ່ມແລ້ວເດ້ທຸກຄົນເດ້. ການອັນນ່າ ເສັ້ນທາງປັບປ່ຽນເກົ້າສາຍທາງໃນນະຄອນຫຼວງວຽງຈັນນະ. ເສັ້ນທາງໃນຕົວເມືອງນະຄອນຫຼວງວຽງຈັນເຮົານະ ປ່ຽນທິດທາງການສັນຈອນ ເພື່ອປັບໃຫ້ມັນສອດຄ່ອງ ໃຫ້ມັນຫຍັງກ່ຽວກັບນັ້ນ ລົດເມຫັ້ນອີກ ລົດເມ BRT ຫັ້ນແຫຼະ ລະບາຍໄປຕາມສາຍທາງເນາະ. ໂອ້ ນອນຄັກ ໂຕໝານອນຢູ່ແຄມທາງນີ້ມັນອຸ່ນເດ້. ໂອ້ ແລ້ວຫຼາຍແລ້ວ ອັນສະໜາມກິລາເພິ່ນນີ້ກໍໄດ້ ນີ້ໂຄ້ງຂຶ້ນມາແບບນັ້ນເລີຍເນາະ ເຫັນສອດຂຶ້ນມາປະມານນັ້ນລະ. ນີ້ເຂົາເຈົ້າມາດີເດ້ໂຕນີ້ ຕີກິລາ. ໂອ້ ຟ້ານີ້ມັນຊິບໍ່ອັນນັ້ນບໍ່ເນາະ ຝົນບໍ່ຕົກບໍ່? ເຮົາຍັງຊິໄປຫ້ອງນ້ອງຊາຍມື້ນີ້ເນາະ ຫ້ອງນ້ອງຊາຍຢູ່ປາກທາງ. ລາວເຮັດວັນເກີດບໍ່? ແຕ່ເຮົາບໍ່ເຄີຍເຮັດຈັກເທື່ອ ນ້ອງຊາຍເຮັດຕະຫຼອດ ຈຸນ້ອງໆ ເຮົາລະບໍ່ເຄີຍເຮັດ ບໍ່ເຄີຍຈັດ. ດຽວໄປເລາະຖ່າຍຄລິບມາແລ້ວຈຶ່ງໄປອັບເດດ ໄປຫາເຂົາເຈົ້າໜ້ອຍໜຶ່ງ. ນີ້ເບິ່ງລົດມາ ດຽວຈະມາແຕ່ພຸ້ນແຫຼະ ເຂດນັ້ນພຸ້ນແຫຼະ ເຂດຖະໜົນລ້ານຊ້າງພຸ້ນແຫຼະ. ມຸ່ງໜ້າລົງໄປທາງນີ້ ຈະລົງໄປທາງໃນເມືອງ ລົງໄປທາງສະໜາມບິນສາກົນວັດໄຕ. ນີ້ເປັນລັອກ ເປັນລັອກ ອັນນີ້ເພິ່ນເປີດ ສາມາດຈອດລົດໄດ້ນີ້ນະ ເພິ່ນເຮັດເປັນແບບນີ້ໄວ້ນະ. ເຮົາຈະເຂົ້າທາງໜ້ານີ້ໄປ ລໍຂ້າມທາງໄປ. ຕົວນີ້ມັນບໍ່ໃສ່ໄຟແດງເນາະ ໜ້າຈະບໍ່ໃສ່ ເພາະວ່າຍັງບໍ່ມີເສົາ. ໂອ້ ຮ້ານອາຫານນີ້ຫຼູ ເຮັດໃໝ່ອັນນີ້ ຍັງບໍ່ທັນເປີດເທື່ອ. ໂອ້ ລາວເອີຍ ເມືອງລາວຂອງເຮົານີ້. ເມື່ອວານນີ້ເຮົາໄປເບິ່ງຄອນເສີດເອັກໄຊ ໂອ້ ຫາກະເຫັນຕົວຈິງເນາະ ເຮົາໄດ້ເຫັນແຕ່ ໂອ້ ເພິ່ນກະໄປຈາກບ້ານເຮົາ ບ້ານເມືອງ ບ້ານເກີດໄປກະ 30-40 ປີເນາະ ບາງຄົນກະ 50 ປີ. ໄປຕັ້ງແຕ່ສະໄໝນັ້ນພຸ້ນແຫຼະ ສະໄໝແຕ່ກ່ອນພຸ້ນແຫຼະ ສະໄໝປ່ຽນຖ່າຍການປົກຄອງພຸ້ນແຫຼະ. ໂອ້ ນີ້ເຂົາເຈົ້າເຮັດໃໝ່ເປັນໂຄງເຫຼັກ ເປັນໂຄງເຫຼັກນີ້ຄືຊິແລ້ວໄວເນາະ ເຮັດຕຶກອາຄານ. ເພງລັອກ ເຮົາໄປເບິ່ງເມື່ອວານນີ້ ຜູ້ໃດມັກແບບລັອກໆ ໂອ້ ໂອ້ ເດ BRT ເພິ່ນສວນມາເບື້ອງນັ້ນເດ້ ເບື້ອງເຮົາລົງນີ້ ຈອດຢູ່ນຳອັນນີ້ໜ້າຈະບໍ່ໄດ້ບໍ່ຕໍ່ໄປນະ ລົດ. ບາດເພິ່ນປັບປ່ຽນທິດທາງຕົວຈິງແທ້ ບ່ອນໃດທີ່ມັນເປັນຈຸດທີ່ເລີ່ມອັນນັ້ນ ແບບສົມມຸດວ່າເສັ້ນທາງເສັ້ນນີ້ລ້ຽວຂຶ້ນລ້ຽວລົງໄດ້ນະ ແຕ່ລະຈຸດເນາະ ຕ້ອງມີເຈົ້າໜ້າທີ່ຈະລາຈອນເນາະທຸກຄົນ. ເຈົ້າໜ້າທີ່ຈະລາຈອນມາລະບາຍລົດນະ ວ່າຈຸດໃດໄປໄດ້ ຈຸດໄປບໍ່ໄດ້ ເອົາເຈົ້າໜ້າທີ່ຈະລາຈອນນະປະຈຳຢູ່ເນາະ ບອກຜູ້ໃດໄປຜິດກໍອັນນ່າ ໃຫ້ໄປໃໝ່ຫັ້ນນະ ແບບສອນກ່ອນຫັ້ນນະ ແບບປະມານ 2 ເດືອນບໍ 3 ເດືອນບໍ ກໍວ່າກັນໄປເນາະ ເຮັດໃຫ້ມວນຊົນ ເຮັດໃຫ້ປະຊາຊົນລຶ້ງທິດທາງຂອງລົດເນາະ. ຈຸດໃດທີ່ມັນເປັນຈຸດ ບ່ອນນີ້ໄປໄດ້ ກໍໃຫ້ໄປໄດ້ ບ່ອນໄປບໍ່ໄດ້ກໍໃຫ້ໄປບໍ່ໄດ້ ໃຫ້ມີເຈົ້າໜ້າທີ່ຈະລາຈອນລະບາຍລົດຢູ່ຈຸດໆນັ້ນຫັ້ນນະ ເພື່ອໃຫ້ມັນແບບບໍ່ນັ້ນເນາະ ບໍ່ເຮັດໃຫ້ຜູ້ທີ່ບໍ່ເຄີຍມາ ມັນຈະເຂົ້າໃຈໄປຫັ້ນນະ ແບບກະຊຶມຊັບ ແນະນຳນະ. ລໍໄຟແດງຕອນນີ້ ຈອດໄຟຂຽວ ຈອດໄຟແດງ ລໍໄຟຂຽວ. ໂອ້ ເຮົາຊິລ້ຽວເບື້ອງນັ້ນບໍ່ທັນລະ. BRT ແດງນີ້ BRT ແດງ ຂຽວລະໄປໄດ້ ມັນມີສອງລະບົບເດ້ ບາງຄົນຊິງົງ. ເພິ່ນຕິດຕັ້ງສັນຍານນັ້ນ ໄຟແດງຫັ້ນ ມີໄຟແດງຂອງລົດເມດ່ວນ BRT ແດ່ ມີໄຟແດງຂອງລົດທົ່ວໄປແດ່ເນາະ. ສະນັ້ນແລ້ວ ຕ້ອງໄດ້ເບິ່ງຕາມປ້າຍຈະລາຈອນເນາະທຸກຄົນ ປ້າຍຈະລາຈອນເພິ່ນນະ. ໄປພາກ ເຮົາໄປພາກສັດນີ້ ເຂົ້ານີ້ກໍໄດ້. ເລາະເບິ່ງວ່າເພິ່ນຂາຍຫຍັງ ແມ່ນງານແມ່ນຫຍັງ. ດຽວນີ້ຈອດໄດ້ນີ້ຫຼາຍຈຸດຫຼາຍບ່ອນ ເຮົາສາມາດສັງເກດເພິ່ນແຕ້ມເສັ້ນທາງໃໝ່ເປັນຫຍັງ ໄປຕາມນັ້ນເນາະ. ບັດນີ້ບັດໃໝ່ກໍເຄີຍເນາະທຸກຄົນເນາະ ທຳອິດນີ້ໃຜກໍຢາກງົງໆໜ້ອຍໜຶ່ງແຫຼະ. ຕ້ອງເບິ່ງຂ່າວສານທາງສື່ສັງຄົມ ທັງເພຈ ທັງຫຍັງ ໂທລະພອກ ໂທລະພາບເພິ່ນເນາະ ຫຼືວ່າສື່ຕ່າງໆ ລົງທາງຄືຢູທູບ ຢູທູບເຮົານີ້ກໍຫຼາຍຢູ່. ໂອ້ ນີ້ລົດອີ່ຫຍັງ ລົດຕຳແທ້ວະ ຢູທູບເຂົາເຈົ້າອະທິບາຍນະ ຕ້ອງເບິ່ງຕາມນັ້ນນະ ເຮັດໃຫ້ເຮົາເຂົ້າໃຈ ເສັ້ນທາງໃດໄປບໍ່ໄດ້ ເສັ້ນທາງໃດໄປໄດ້ ແມ່ນຫຍັງປະມານນີ້. ໂອ້ ຢູ່ຫັ້ນລົດແລນໂຣເວີຄັນໜຶ່ງ ເບັນຄັນໜຶ່ງ. ຂອງເຂົາລະມີຫຼາຍເນາະ. ຂອງເຮົາລະບໍ່ມີ ໂອ້ຍ. ພວກເຂົາເຈົ້າຫາເງິນເກັ່ງໆ ຜູ້ຫາໄດ້ກໍໄດ້ ໄດ້ວ່າໄດ້ເງິນ ເຂົາເຈົ້າຮູ້ວິທີ. ໂອ້ ຕິດອີກແລ້ວ ເບິ່ງລົດນີ້ນະ. ເມື່ອວານນີ້ເຮົາມາກໍຕິດ. ໂອ້ໂຫ ໄປນີ້ບໍ່ໄດ້. ໂອ້ ລົດຫຼາຍເວີຍ ຕື່ນເລີຍ. ເອົາໄປຈອດໄວ້ຕົວນີ້ແລ້ວຈຶ່ງຍ່າງໄປເນາະ. ໂອ້ ສັນຍານລົດເລີຍ ເຂົາຈະເຂົ້າທາງໜ້ານີ້. ໂອ້ ລົດມາຫຼາຍຂະໜາດເລີຍ. ຕິດ ມີງານແລ້ວຕິດໝົດເລີຍແຖວນີ້. ມີງານຢູ່ດ້ານຫຼັງຂອງພາກຊັນພຸ້ນ. ເຮົາມາຈອດທາງວຽງຈັນເຊັນເຕີນີ້ກໍໄດ້ຄືດຽວ. ເຂົ້າທາງໜ້ານີ້ໄປ. ຕຶກເບື້ອງນັ້ນພຸ້ນແຫຼະ ເຮົາຊິໄປ. ແຕ່ເຮົາຊິເອົາລົດໄຟຟ້າໄວ້ຕົວນີ້ກ່ອນ. ລົດໄຟຟ້າຢູ່ນີ້ເຕັມເລີຍທຸກຄົນເອີຍ. ໃຜຢາກໄດ້ມາເອົາ ຈັບມາຈອງເປັນເຈົ້າຂອງໄດ້. ຫຼາຍທຸກມື້ນີ້ລົດໄຟຟ້າ. ໃຊ້ຫຼາຍລະ. ບາງຄົນເຂົາເຈົ້າໄປສ້າງບ່ອນສາກລົດໄຟຟ້າເປັນນັ້ນກໍເປັນກິດຈະການກໍມີ ເປັນທຸລະກິດ. ເບິ່ງທາງນັ້ນລົດຈັກຈອດມັນກໍຫຼາຍ ເຮົາຈະມາຈອດພີ້ ແລ້ວຍ່າງໄປເອົາກໍໄດ້. ມີບ່ອນຈອດຢູ່ພີ້ຢູ່ ນີ້ກໍລົດຈອດຫຼາຍເດ້. 2559. ໂອ້ ຝາລົດແລ້ວທຸກຄົນ ບັດນີ້ໄປເລາະເບິ່ງເນາະ. ຢູ່ນີ້ 4000 ກີບ ຝາກລົດ. ໂອ້ ອັນນັ້ນ ທາງນັ້ນເບິ່ງລົດອັນນັ້ນ ເຂົາເຈົ້າຈອດຢູ່ຫັ້ນເຕັມເລີຍ ລົດຈັກນະ. ເຂົາເຈົ້າມາມີງານ ເຮົາເລາະໄປທາງນີ້ກ່ອນເນາະ. ນີ້ມີບ່ອນຈອດລົດຊັ້ນໃຕ້ດິນເດ້ ຢູ່ຕຶກໂຕນີ້ ຕຶກສູນການຄ້າວຽງຈັນເຊັນເຕີນີ້. ເຮົາຕ້ອງໄປອັນນັ້ນກ່ອນ ໄປເລາະໂຕນີ້ເນາະ ເລາະໂຕນີ້ຈຶ່ງກ້ຽວອອກທາງນັ້ນພຸ້ນ. ເມື່ອກີ້ເຂົາເຈົ້າເປີດເພງແຫ່ນາງແມວ ບໍ່ຮູ້ວ່າຊິຕິດລິຂະສິດຫຼືບໍ່ນີ້. ນາງແມວເອີຍ ຂໍສາວໃຫ້ແດ່. ນີ້ມີຮ້ານອາຫານເດ້. ສູນການຄ້າພາກຊັນ ສູນການຄ້າວຽງຈັນເຊັນເຕີນີ້ ເປັນບ່ອນຊັອບປິງເນາະ ບ່ອນຊັອບປິງ. ເຂົາເຈົ້າມາຊື້ເຄື່ອງຊື້ຂອງກິນ ອາຫອກອາຫານ ມາທ່ຽວມາຫຍັງຫຼາຍ. ຈຸດນີ້ແລນມາກ. ນີ້ມີໜອງເດ້ ມີຕົວເປັດຢູ່ຫັ້ນນຳ. ມັນເປັນໂຮງແຮມເດ້ ສູງແທ້ສູງວ່າ. ຢູ່ຕົວນັ້ນມີຕະຫຼາດອັນນັ້ນ ຕະຫຼາດຂົວດິນ ເຮັດແລ້ວຫຼາຍແລ້ວ. ມີຮ້ານອາຫານນັ່ງກິນຊິວໆນີ້. ມີເພງເດ້ ບໍ່ຮູ້ວ່າຊິຕິດລິຂະສິດຫຼືບໍ່ນີ້. ມີຕົວເປັດຢູ່ນີ້. ຜູ້ສາວຍ່າງໄປຫັ້ນເນາະ. ໄປ ເຂົ້າໄປໃນນີ້ຊັ້ນໜຶ່ງເນາະ ບໍ່ຂຶ້ນເທິງດອກ ຊິຜ່ານໄປຊັ້ນໜຶ່ງ ແລ້ວກໍສອດອອກທາງໜ້າ ແລ້ວກໍໄປສູນການຄ້າຕົວນັ້ນ. ໂດນໆຂຶ້ນ ມັນມີສາມສີ່ຊັ້ນພຸ້ນເດ້. ຕົວນີ້ກໍໄດ້ຕຶກໂຕອັນນ່າ ສູນການຄ້າວຽງຈັນເຊັນເຕີນີ້ ມີຫຼາຍຢ່າງຢູ່ ສິນຄ້າເຂົາເຈົ້າກໍໄດ້. ນີ້ເປັນຮ້ານອາຫານສະເຕີ ຊື້ແລ້ວນັ່ງກິນຢູ່ນຳນີ້. ຕົວນີ້ມີສີ່ຊັ້ນ ເທິງມີຮູບເງົາ ຊາຍຮູບເງົາ ຫ້າຊັ້ນ ວັນສີ່. ຂຶ້ນໄປເທິງພຸ້ນແຫຼະ. ຈ່າຍ 5,000 ກີບພຸ້ນນະ. ເຮົາອອກໄປທາງນັ້ນແລ້ວບັດນີ້. ສອດອອກທາງໜ້າ ເຂົາເຈົ້າເອົາລົດ EV ມາໂຊຂາຍຢູ່ນີ້. ວຶບ ອອກມາທາງໜ້າ ນີ້ ດ້ານໜ້າຂອງສູນການຄ້າວຽງຈັນເຊັນເຕີ. ໂອ້ ມີຄວັນນະ ເຂົາເຈົ້າຈູດມາຫຍັງ ມີຄວັນມາ. ນີ້ເຂົາເຈົ້າກໍມາເດ້. ທາງນັ້ນເປັນຕຶກໂຮງແຮມທຸກຄົນນະ ສູງໆ ເປັນໂຮງແຮມ. ຈີນແຂກທົວເຂົາເຈົ້າພັກຫຼາຍ. ໂອ້ ເບື້ອງອັນຖະໜົນຄູວຽງນີ້ລົດຫຼາຍຕອນແລງມາເນາະ ລົດຫຼາຍ ສັນຈອນໄປມາ. ອີກຢ່າງມີງອກມີງານຫຍັງປະມານນີ້ ມັນກໍຫຼາຍເລີຍ. ອະລ່ອຍ ໄສ້ກອກຂາຍດີ ກອກຂາຍດີ. ໂອ້ ນີ້ ໂອ້ ຄວັນນີ້ ຄວັນອັນນີ້ເຂົາເຈົ້ານີ້ເນາະ. ໂອ້ ເຂົາເຈົ້າເຮັດໝີ່ແທ້ ຫຼາດໂຈ. ໂອ້ ອາຫານຫວຽດ ອາຫານຈີນ. ໂອ້ ລົດຫຼາຍ ລົດຕິດ. ຢູ່ທາງເບື້ອງນັ້ນກໍສັງກະສີຂາວໆ ຍັງມີໂຄງການກໍ່ສ້າງຢູ່ທາງໃນ ເປັນໂຄງການໃຫຍ່ຢູ່ເດ້. ອັນນີ້ຂາຍລູກຊີ້ນ ຂາຍລູກຊີ້ນ ຂາຍຫຍັງປະມານນີ້. ຂາຍສົ້ມ ຂາຍແຈ່ວ ມີຫຼາຍແນວອາຫານການກິນ. ໂອ້ ລົດຕິດເລີຍ. ລົດຫຼາຍ. ອັນນີ້ສຸດໜ້າທາງໜ້າ ນາກາໝໍ້. ຮູ້ແຕ່ຕົວນະ ແຕ່ພາສາລາວ ພາສາອັງກິດບໍ່ຮູ້ວ່າແມ່ນຫຍັງ. ເພາະວ່າເຂົາເຈົ້າໄປທ່ຽວມາແລ້ວ ອັນນີ້ມາຢືນຢູ່ນີ້ຫຼາຍ. ທາງໜ້າເຂົາເຈົ້າໃສ່ປ້າຍສະເຫຼີມສະຫຼອງວັນຊາດ 2 ທັນວາເນາະ. ໂອ້ ນີ້ເຂົາເຈົ້າຂາຍຂອງຫຼິ້ນ ເຄື່ອງຫຼິ້ນ. ນີ້ ອັນນີ້ ຊົມເຊີຍວັນສະຖາປະນາ ສປປ ລາວ ຄົບຮອບ 50 ປີຢ່າງສຸດໃຈ. ເຂົາຈະໃສ່ທຸງຊາດຢູ່ນີ້ແບບນີ້ເນາະ. ທຸງຊາດລາວ ທຸງພັກປະຊາຊົນປະຕິວັດລາວ. ຜູ້ຊາຍຜູ້ສາວມາ. ໂອ້ ຄົນຫຼາຍເນາະ. ມື້ນີ້ເປັນວັນອາທິດ ມື້ນີ້ ອາທິດນີ້ຫຼາຍຢູ່ແລ້ວ ເສົາອາທິດນີ້ ສຸກເສົາອາທິດຫຼາຍ. ຜູ້ສາວໄວລຸ້ນມາຫຼາຍ. ໂອ້ ເຢັນດ້ວຍເລີຍ ເຂົ້າໄປໃນ. ໂອ້ ຄົນຫຼາຍເນາະ ເຂົາເຈົ້ານັ່ງກິນອາຫານ. ໂອ້ໂຫ ຄົນຫຼາຍເລີຍ ນັ່ງກິນອາຫານຢູ່ຕາມອັນນີ້ເຕັມເລີຍ. ເຮົາຊິປິ່ນກ້ອງໄວໂພດບໍ່? ໂອ້ ຜູ້ສາວຂາຍອັນນີ້ ຂາຍເຄື່ອງເຫາະ? ຄິດວ່າພະນັກງານຂາຍເຂົາເຈົ້າ. ມີຫຼາຍຊັ້ນເດ້ເທີງ ແຕ່ບາງຢ່າງບາງຊັ້ນກໍຍັງບໍ່ເປີດເທື່ອ. ອັນນີ້ເຮົາເຂົ້າມາທາງໃນລະ. ໂອ້ ຄົນຫຼາຍ. ອອກໄປທາງດ້ານຫຼັງເນາະ ດ້ານຫຼັງຈະມີງານ. ໄປທາງນັ້ນມາກໍໄດ້ບໍ? ໄປທາງນີ້ເລີຍເນາະ. ທຳມະດາເຮົາຍ່າງໄປທາງເບື້ອງນັ້ນ ສອດອອກທາງພຸ້ນກໍໄດ້ຄືກັນ. ໂອ້ ຄົນຄືຊິຫຼາຍເນາະ ຕາມເຮົາເບິ່ງ. ໂອ້ ຄົນຫຼາຍເວີຍ. ຂຶ້ນໄປເທິງພຸ້ນ ຂຶ້ນໄປເທິງພຸ້ນ ເບິ່ງລົງມາແລ້ວຈຶ່ງລົງໄປເລາະເນາະ. ໂອ້ ຄົນຫຼາຍ ໄວຫຼອກໄວລຸ້ນ ມີຄົບເລີຍ. ເຮັດງານອັນນີ້ເນາະ. ຂຶ້ນໄປເທິງພຸ້ນ ເທິງແລ້ວຖ່າຍລົງມາ. ໂອ້ ຄົນຫຼາຍເວີຍ. ອ້າ ຄົນຫຼາຍ. ເປັນເທດສະການແບບບູດອາຫານເນາະ. ວ່າຊິມີອາຫານໄທບໍ່ ລອງລໍເບິ່ງເນາະ. ຄົນເຕັມເລີຍ. ຂຶ້ນໄປສູງກວ່ານີ້ອີກ. ໂອ້ ມາເຖິງເວີຍ. ອັນນີ້ມີມາຫຍັງ? ຝຶກຄວາມງາມ. ຂຶ້ນນີ້ໄດ້ບໍ່? ໂອ້ໂຫ. ກະທຽມ. ວ້າ ຄົນຫຼາຍເນາະ. ລົງໄປລຸ່ມພຸ້ນລະ. ໄປເລາະເບິ່ງ ເຮົາຊິໄດ້ ຊິມັກຫຍັງເນາະ. ໂອ້ ຄົນຫຼາຍເວີຍ. ສ່ວນຫຼາຍມີແຕ່ໄວລຸ້ນ ໄວລຸ້ນຫຼາຍ. ກຳລັງມາມີແຕ່ສາວໄວລຸ້ນນ້ອຍ. ເຂົ້າໄປເລາະເບິ່ງເນາະ ມີຫຍັງ. ໄປທາງນີ້ຫວາ? ໂອ້ ທາງນີ້ຄົນຫຼາຍເວີຍ. ໄປທາງນີ້ກ້ຽວ ໄປທາງນີ້ເນາະ. ໂອ້ ອັນນີ້ຕໍ່ຄິວດຽວເລີຍ. ນີ້ ໂອ້ ອາຫານໄທເດີ. ອໍ ຄົນບໍ່ຫຼາຍ. ອາຫານລາວ ອາຫານໄທປະປົນດຽວ. ມາທາງນີ້ໄດ້ບໍ່? ວ້າ ຄົນຫຼາຍ. ເຈົ້າລໍຖ້າອາຫານຢູ່. ໂອ້ ຕໍ່ຄິວຊື້ຕົວນີ້ເນາະ. ເຮັງເຮັງໂມຈິ. ໂອ້ໂຫ ຄົນຫຼາຍ. ໂອ້ໂຫ ບ້ານບຸນທາດຫຼວງເວີຍ ໂຊນນີ້. ຄົນຫຼາຍ. ໂອ້ ເຂົາເຈົ້າມີໂຊຢູ່ຫັ້ນເດ້. ໄປຖ່າຍເຂົາເຈົ້າເຕັ້ນ. ມ່ວນເຮົາໄປຮອດເຂົາເຈົ້າປິດກ່ອນແລ້ວບໍ່? ໄປທັນຢູ່ບໍ່? ວ້າວ ແລະນີ້ຄືທີມທີຫົກຂອງພວກເຮົານັ້ນເອງກັບ Jingle Bells. ສຸດຍອດກັນຂະໜາດເລີຍເນາະ. ວ້າວ ມາໃນລຸກສາວໆຊຸດດຳກັນນັ້ນເອງເນາະ. ຕອນນີ້ພວກເຮົາຍັງເຫຼືອສີ່ທີມສຸດທ້າຍ ທີ່ສາມາດເຂົ້າຮ່ວມຄັດເລືອກໃນຮອບອອດິຊັນຂອງພວກເຮົາກັນໃນຄັ້ງນີ້ເນາະ. ແລະກໍບອກເລີຍວ່າໃນຮອບນີ້ ຈະມີການຄັດເລືອກເອົາພຽງແຕ່ແປດທີມເທົ່ານັ້ນ ເພື່ອທີ່ຈະຜ່ານເຂົ້າສູ່ຮອບຕໍ່ໄປ. ເຮົາຈະມີການຕາມຫານັກເຕັ້ນຕົວຈິງເນາະ ວ່າແມ່ນໃຜເດັດ ແມ່ນໃຜປັງໃນງານທ້ອງແຕນຂອງພວກເຮົາໃນຄັ້ງນີ້ກັນນັ້ນເອງເນາະ. ຄະນະກຳມະການຂອງພວກເຮົາໄດ້ມີການໃຫ້ຄະແນນເປັນທີ່ຮຽບຮ້ອຍແລ້ວ. ເພາະສະນັ້ນເຮົາໄປຕໍ່ກັນກັບທີມທີເຈັດກັນເລີຍ. ຂໍສຽງດັງໃຫ້ກັບ D-Boys. ໂອ້ ເຫັນຢູ່ບໍ່? ໄປທາງນີ້ເນາະ. ໂອ້ ບໍ່ເຫັນ. ແລະນີ້ຄື D-Boys ວ້າວ ສຸດຍອດກັນຂະໜາດເລີຍໃນຕອນນີ້ເນາະ. ຜ່ານກັນໄປແລ້ວທຸກຄົນ ເຈັດທີມກັນໃນຕອນນີ້ ເຫຼືອພຽງແຕ່ສາມທີມສຸດທ້າຍ ທີ່ຈະເຂົ້າຮ່ວມການແຂ່ງຂັນຂອງພວກເຮົາໃນຄັ້ງນີ້. ຂໍບອກເລີຍວ່າດຸເດືອດກັນຂະໜາດເລີຍເນາະ. ຂໍອະນຸຍາດເນາະ ບອກເຖິງກະຕິກາໃນການທີ່ພວກເຮົາຈະມີການໃຫ້ຄະແນນເນາະ ກັບທັກສະການເຕັ້ນ 30 ຄະແນນ, ການສະແດງອາລົມ ແລະ ຄວາມເປັນສິນລະປິນ 25 ຄະແນນ ແລະ ຕໍ່ກັນດ້ວຍການແຕ່ງກາຍ 20 ຄະແນນເນາະ. ຄວາມຄິດ ການແຕ່ງກາຍຂອງພວກເຮົາ ແລະ ຕໍ່ດ້ວຍຄວາມຄິດສ້າງສັນກັນອີກເນາະ ຕອນນີ້ 15 ຄະແນນກັນນັ້ນເອງ. ພາບລວມຂອງການສະແດງອີກ 10 ຄະແນນ. ແລະ ເຮົາໄປຕໍ່ກັນທີ່ທີມຕໍ່ໄປກັນເລີຍໃນຕອນນີ້. ຂໍສຽງດັງໆໃຫ້ກັບທີມທີແປດ G6. ເທ່ມາກ ເທ່ມາກ. Mini skirt, booty pic. What you heard, but it's never what you think. Trust. I could feel you like a villain. Always been a little bit. Looking like a seven feet. I can't dance anymore. You just sound so bad. Yeah, I got everything that you're feeling for. Throw some cash in that booty. Throw some cash, make 'em put in that work. Whether it rain or it's sunny, I believe I keep on running back. Room perfume, like, la, la, la. Slipping on my short dress, like that. I'm on the regular, and look, I'm so excited. You know this ain't regular. Ain't gonna get you up. ເຮົາເລືອກຄລິບນີ້ປະມານນີ້ແຫຼະເນາະ. ເລາະໂຊນອາຫານ ເລາະໄປທາງນີ້ແຫຼະ ມີຫຼາຍເນາະ ອາຫານເນາະ ການກິນເນາະ ເຕັມ. ເຈົ້າມາເບິ່ງອັນນີ້ນີ້ ເຕັມເລີຍ. ເປັນອັນນັ້ນເຂົາເຈົ້າປະກວດຄືເປັນເຕັ້ນແມ່ນຫຍັງຈັກຢ່າງໝົດແຫຼະ ເຕັ້ນແມ່ນຫຍັງເຂົາເຈົ້າປະກວດ. ໂອ້ ສົ້ມອັນນີ້ ຍຳມະມ່ວງ 70 ພັນກີບເຈົ້າ. ຍຳມະມ່ວງຫຼາຍເນາະ. ໝາກມ່ວງ ເອົາເດີ ຊອຍເຂົ້າຖາມໄດ້ເດີ ແພັກໜຶ່ງ 50 ພັນກີບ ມີສາມແກ້ວໃຫ້. ດອງເນາະ ໝາກກອກ ໝາກຂາມ. ວ້າວ ຄົນຫຼາຍ. ທາງນັ້ນກໍຫຼາຍ ທາງນີ້ກໍຫຼາຍ. ແກ້ວອອກທາງນີ້ລະ ເລາະໄປລະເຮົາ. ອໍ ຄົນຫຼາຍຂະໜາດ. ຄົນຫຼາຍ ຄົນຫຼາຍ. ມີຕົ້ນເຂົາເຈົ້າເຮັດໃຫ້ຖ່າຍຮູບແລະ ຕົ້ນຄຣິສມາດ ເປັນບ່ອນຖ່າຍຮູບ. ດຽວໄປເບິ່ງ. ເຂົາເຮັດໃຫ້ເປັນບ່ອນຖ່າຍຮູບ. ມີແຕ່ຜູ້ສາວມາຖ່າຍ. ມາ ເຮົາມາຕໍ່ກັນທີ່ຕໍ່ ໃນຕອນນີ້ຕຽມພ້ອມຢູ່ທາງດ້ານຫຼັງເວທີເປັນທີ່ຮຽບຮ້ອຍກັນແລ້ວ ຂໍສຽງດັງໆ ໃຫ້ກັບ Glitter Bite. ເຂົາເຈົ້າເຮັດຕົ້ນອັນນີ້ຢູ່ນີ້ ເຮັດໃຫ້ຖ່າຍຮູບຖ່າຍຫຍັງເນາະ ຕົ້ນຄຣິສມາດ. ເອົາມາທາງນີ້ຊະ. ອາຫານໄທເດ້. ຄັນມີອາຫານໄທແລ້ວ ໄວລຸ້ນມາຫຼາຍ. ລາວມັກອາຫານໄທ. ທາງນີ້ກໍຍັງໄປພຸ້ນໄດ້ເລີຍ ຍ່າງເຂົ້າໄປໃນ. ໂອ້ ຄົນຫຼາຍເວີຍ. ມີບ່ອນນັ່ງຈິບເຫຼົ້າຈິບວາຍກໍມີ. ສຸດໆເລີຍ. ຂອງຍີ່ປຸ່ນ. ອາຫານຍີ່ປຸ່ນກໍມີ. ຍີ່ປຸ່ນ ໄທ ລາວ ຄົບເນາະ. ມີຫຼາຍ ມີຫຼາຍ ມີຫຼາຍ. ເລາະໄປຄືນເອົາ. ຫົວໃຈອ່ອນ. ໄກ່ທອດ. ໂອ້ ມີຫຼາຍເນາະ. ໄປຫາເລາະໄປລະ. ຊີ້ນງົວເກົາຫຼີ. ອໍ ໄອຕິມ ກະແລັມ ນົມສົດສະໄຕຢູໂຣບ. ເພິ່ນໃຫ້ຊີມຢູ່ນີ້ເລີຍ. ມີເຊຟ ມີຄົວຢູ່ແບບນີ້ເລີຍ. ເອົາ ອອກໄປທາງນີ້ແລ້ວກໍກ້ຽວອອກໄປແລ້ວເຮົາ. ທີ່ເຮົາອອກມາທາງນັ້ນມາກິນ. ຄົນຫຼາຍເນາະ. ນີ້ເປັນໂຊນກິນອາຫານຍາວໄປພຸ້ນ. ໂອ້ ເຂົ້າທາງນັ້ນພຸ້ນເດ້. ຕົວນີ້ເປັນຫ້ອງນ້ຳ. ເລາະຫ້າງທຸກຄົນ ພັກສັ່ນ ຕາກແອ. ໂອ້ ອັນນີ້ເປັນອາຫານຈີນເນາະ ຄົນຫຼາຍຢູ່ເດ້. ຄົນເຕັມເລີຍ. ມີບໍ່? ຄົນນັ່ງກິນເຕັມເລີຍ. ຄົວຈີນ ອາຫານຈີນໃນຫ້າງ ໃນຫ້າງຫຼູ ເປັນແບບນີ້ເລີຍ. ມີຫຼາຍແນວເນາະ. ຜູ້ໃດມັກແບບອາຫານຈີນ ມາໄດ້. ຄົນຫຼາຍ. ແຂກຢູໂຣບກໍມີຄືກັນ. ເຮົາເຂົ້າມາທາງໃນ ອັນກວ້າງຂວາງທຸກຄົນ. ສ່ຳຊິເລາະ ຫຼືວ່າຊິນັ່ງຈິບໆຢູ່ ອັນນີ້ກໍມີຮ້ານມີຫຍັງໃຫ້ນັ່ງ. ມີຫຍັງຍາວໄປພຸ້ນເດ້. ແຂກຄົນມີທັງເກົາຫຼີ ຄົນລາວ. ເຮົາອອກໄປທາງນີ້ເນາະ ອອກໄປທາງນີ້ແລ້ວກໍກ້ຽວອອກໄປຫາລົດ ແລ້ວກໍເມືອລະ. ອັນນີ້ຍັງມີເທິງ ເທິງ. ໂອ້ ງາມ ຜູ້ສາວຂາຍຜ້າຫົ່ມມື້ນີ້. ບາງຄົນກໍກຳລັງມາເນາະ ບາງຄົນກໍກັບແລ້ວ. ໂອ້ ລົດທາງນີ້ ລົດຈັກຈອດຫຼາຍເດ້ ເຕັມເລີຍ. ເຮົາບໍ່ໄດ້ຍ່າງຊ້ຳ ມາເລາະ ມາເລາະເບິ່ງ. ດຽວໄປຊອກໄປຫ້ອງນ້ອງຊາຍພຸ້ນລະ. ຄົນເຕັມເລີຍ ລົດຈັກ. ຂອງທາງຫຼັງຂອງພັກຊັນ ເຂົ້າທາງນີ້ກໍໄດ້ ເຂົ້າປະຕູນີ້ກໍໄດ້. ເຮົາອອກມານີ້ ອອກໄປທາງໃດເນາະບັດນີ້? ອອກແນວນັ້ນຫວາ? ອອກໄປນີ້ແລ້ວເນາະ. ໂອ້ ລົດກຳລັງເຂົ້າມາເຕັມເລີຍນີ້ ຜູ້ເຂົ້າຜູ້ໄປ. ລົດຈັກຫຼາຍ. ໄອ້ ມີບ່ອນຈອດລົດຈັກຢູ່ລຸ່ມບໍ່? ແມ່ນແລ້ວ ເຕັມແລ້ວອັນນີ້. ເຕັມ ຍາກອອກມາພີ້. ເຕັມເລີຍລົດຈັກ. ເຮົາຈອດຢູ່ພຸ້ນ ເຮົາເອົາລົດແລ້ວກໍຊິອອກໄປທາງນັ້ນພຸ້ນແຫຼະ ຊອດອອກໄປພຸ້ນແຫຼະ ໄປຫານ້ອງຊາຍພຸ້ນແຫຼະເນາະ. ໂອ້ ຍ່າງໄປໄດ້ບໍ່ລົດມາ? ໄປທາງນັ້ນລົດເຂົາເຈົ້າຈອດເຕັມເລີຍ. ກັບລະທຸກຄົນ ບໍ່ໄດ້ຫຍັງຊ້ຳເນາະ. ໄດ້ເບິ່ງເນາະ ໄດ້ເຫັນ ມາເລາະກໍໄດ້ຄືບັນຍາກາດຍ່າງອອກກຳລັງກາຍ. ພາຜູ້ສາວໄປ. ວຽງຈັນບ້ານເຮົາ. ໂອ້ ມາທາງນີ້ເວັດບາດນີ້ ເຂົາເຈົ້າຝາກລົດຮອດແຕ່ນີ້ເນາະ ເປັນຂໍ້ລັດຮອດແຕ່ນີ້. ໄປ ຍ່າງໄປຕໍ່ ກ່ຽວລົງນີ້ ອອກນີ້ ອອກໄປພຸ້ນ. ໂອ້ ໄປຊື້ປີ້ງໝູຊຸດໜຶ່ງບໍ່ ໄປຫຼິ້ນຫ້ອງນ້ອງຊາຍນີ້ເນາະ. ແຕ່ວ່າອາໄສໄປກິນເຫຼົ້າກິນເບຍແທ້ກໍບໍ່ໄດ້ລະ ກິນໄດ້ໜ້ອຍຍາມນີ້ ແຕ່ກ່ອນກິນໄດ້ຫຼາຍ. ໂອ້ ຜູ້ສາວ. ຜູ້ສາວລາວ ຜູ້ບ່າວຈີນ. ໂອ້ ລົດນີ້ເຂົາເຈົ້າມາຈອດນີ້ ຮັບແຂກບໍ່? ຜູ້ສາວມາເລາະ ນີ້ກໍກຳລັງມາ ນີ້ກໍໄດ້. ໂອ້ ຫຼາຍເນາະ. ໂອ້ ຄັນນີ້ເພວະ. ອອກໄປແລ້ວ ເລາະໄປ ຍ່າງໄປທາງນັ້ນ ແລ້ວກໍກັບອອກໄປທາງນັ້ນລະ. ໂອ້ ມີແຕ່ຜູ້ສາວ ຫຼາຍຫຼາຍ. ຂາຍສົ້ມໝາກມ່ວງອັນນີ້ ໝາກມ່ວງ ໝາກຖົ່ວດິນ. ເນາະ ອັນນີ້ຍັງຍາວໄປພຸ້ນເນາະ. ແຄບຈໍນີ້ກ່ອນ ມາ ຈັກໜ້ອຍຈຶ່ງບັນທຶກຕໍ່ທຸກຄົນ ໄປເອົາລົດແລ້ວ. ໂອ້ ຢູ່ນີ້ນີ້ເຂົາເຈົ້າຝາກເທົ່າໃດລົດ? 4000 ກີບ. ຢູ່ອັນໄອເຕັກມັນເທົ່າໃດ? ສາມບໍ່? ນີ້ມີບໍ່? ຫວັງຈີ້ກຸຍໂຈ ໝໍ້ ອາຫານຈີນເນາະ ອາຫານຈີນ. ມີທຸກຈຸດທຸກແຈ ອາຫານຈີນກໍ. ເຮົາອອກມາທາງນີ້ກໍລົດຈອດຫຼາຍ ເຮົາອອກໄປທາງນີ້ແຫຼະ. ໂອ້ ລົດຫຼາຍເລີຍ ເຕັມເລີຍ. ໂຮງແຮມສູງພຸ້ງຈົນເທີນ ຂອງນັກລົງທຶນເພິ່ນມາເຮັດມາສ້າງ. ອອກໄປນີ້ກໍສອດໃສ່ຖະໜົນນັ້ນ ຖະໜົນດົງປະລານ. ຕຶກທາງໜ້າເຂົາເຈົ້າກຳລັງເຮັດ ເຮົາບໍ່ສູງຫຼາຍ. ຮອດຖະໜົນດົງປະລານບາດນີ້. ໂອ້ ມານີ້ໄດ້ຈອດອີກ ໄປຊື້ເລີຍ ສອດເອົາທາງນັ້ນ ສອດໃສ່ຖະໜົນອັນນັ້ນນີ້. ໂອ້ ໄປທາງນີ້ເອົາຊະ ຖະໜົນລ້ານຊ້າງອັນນີ້. ວຽງຈັນຍາມຄ່ຳຄືນ. ເຮົາໄປອັນນັ້ນຕໍ່ແລ້ວທຸກຄົນ ໄປປາກທາງ ໄປຫຼິ້ນຮ່ອງໜອງຊາຍເນາະ ໄປແວ່ຊື້ຮ້ານ ໄປຊື້ປີ້ງໝູກັນ ປີ້ງໝູໄປກິນ. ໂອ້ ແຂກຫຼາຍ ແຂກທົວ ລົດເມແຂກທົວຫຼາຍເຕັມເລີຍ. ໂອ້ ໂຕນີ້ມັນໃສ່ໃໝ່ ເບິ່ງທີ່ກໍໄດ້ ນີ້ໃສ່ໃໝ່ລະເສົາໄຟ ເອງ. ອໍ ອັນນີ້ນະ ຄົນເຂົາເຈົ້າມານັ່ງກິນອາຫານເນາະ ມາຫຼິ້ນມາທ່ຽວ ເຈົ້າຈອດຢູ່ນຳມັນກໍໄດ້ເນາະ. ຫຼາຍ ເຂດສວນປະຕູໄຊ ໂຮງຮົ່ມເງົາເອົາອອກແລ້ວເນາະ. ເພິ່ນຖ່າຍສອງມື້ບໍ່ ມື້ບຸນນັ້ນ ວັນຊາດ. ບັນຍາກາດທຸກຄົນ ປະຕູໄຊວຽງຈັນ ລົດຫຼາຍ. ໄປຕໍ່ລະ. ໂອ້ ລົດຫຼາຍ. ໄປທາງນັ້ນ ໄປທາດຫຼວງພຸ້ນລະ ໄປທາງນັ້ນ. ນີ້ຖະໜົນໄກສອນພົມວິຫານນັ້ນ. ດຽວເຂົ້າໄປທາງນີ້ເນາະ. ອັນນີ້ເຮົາມາທາງດົງ ອັນນ່າ ປາແຫຼມເນາະທຸກຄົນ. ເຮົາຈະໄປຊື້ປີ້ງໝູຢູ່ທາງໜ້ານີ້ ມັນມີຮ້ານໜຶ່ງ ແລ້ວກໍຊິຈຶ່ງລັດອອກໄປທາງປາກທາງເນາະ ໄປທົ່ງນາໂຊກ ລັດອອກໄປທາງປາກທາງ. ເມື່ອກີ້ເຮົາມາແຕ່ທາງເຂດປະຕູໄຊ ລັດເຂົ້າມາທາງນີ້. ເສັ້ນທາງເສັ້ນນີ້ໄປສອດໃສ່ອັນນັ້ນພຸ້ນ ສອດໃສ່ຕັນວິໄຊພຸ້ນ ສອດໃສ່ເຂດດົງໂດກພຸ້ນແຫຼະ. ທາງໂຄ້ງທາງໜ້ານີ້ລະບໍ່ ບ່ອນປີ້ງ. ຢູ່ທາງໜ້າເຮົາເລີຍ. ໂອ້ໂຫ ໂອ້ໂຫ ໂອ້ ມື້ນີ້ວັນທິດ ບໍ່ແມ່ນລາວປິດບໍ່? ໂອ້ ລືມຄິດໄວ້ວ່າມື້ນີ້ວັນທິດ. ໂອ້ ໜ້າຈະປິດເດີວັນທິດ. ຜູ້ສາວ ຢ້ານແຕ່ປິດເລີຍເນາະ. ໂອ້ ລືມເບິ່ງກ່ອນເວີຍ. ໂອ້ໂຫ ປິດ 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 ປິດ. ເຮັດຂາຍຜັກຂາຍໝີ່. ໂອ້ໂຫ ປິດແທ້ເວີຍ ເຮົາລືມ. ໂອ້ ບໍ່ໄດ້ປິດ ຍັງເປີດຢູ່. ຊື້ປີ້ງເລີຍ. ໂອ້ ບໍ່ເຫັນ ເຮລໂລ. ໂອ້ ບໍ່ເຫັນຄົນ ບໍ່ມີຊື້ນີ້ເນາະ. ປີ້ງໝູ ປີ້ງໄສ້ປົນເດີ. ເຮລໂລ ຊື້ອັນນີ້ເລີຍ. ໂອ້ ມີຕຳມີຫຍັງພ້ອມເດ້ນີ້. ຕຳເຂົາເຈົ້າມີເຄື່ອງໃສ່ແບບນີ້. ນີ້ປີ້ງຊຸດເທົ່າໃດ? ເອົາຊຸດໜຶ່ງກັບບ້ານ. ຕຳກໍມີເນາະ. ຕຳເທົ່າໃດ? ຕຳບັກຫຸ່ງ 25. ອໍ ເອົາແຕ່ປີ້ງກໍໄດ້ ເອົາປົນດຽວເດີ. ຄິດວ່າປິດບໍ່ປິດເນາະ ວັນທິດເນາະ. ແລ້ວແຕ່ຈົນໂດນປິດ ຄັນມີທາງໄປ. ອໍ ຊຸດໜຶ່ງເທົ່າໃດກໍ ເທົ່າໃດກໍ 65. ເອົາຊຸດດຽວພໍແລ້ວເນາະ. ຄົນດຽວ. ຊື້ໄສ້ອ່ອນມາ. 65,000 ກີບ. ຕຳຕໍ່ເອົາບໍ່ຕິ? ບໍ່ ເອົາແຕ່ປີ້ງ. ອັນນີ້ມັນຮ້ານມັນຫຍັງ? ໂອ້ຍ ນີ້ເປັນຮ້ານຫຍັງ? ຮ້ານຂາຍເຄື່ອງຍ່ອຍ. ສາມຮ້ານ ສາມສີ່ຮ້ານລຽນກັນວ່າ. ນີ້ເຮົາໄປເຮັດນອນຂອງກຳ. ຜັກກັບເວີດຂອງກຳ. ເອົາລົງຄລິບເລີຍ ຄລິບເລີຍ. ຕັດ ໝົດທຸກມື້ຕິ? ໝົດອະ. ຂອງອ້າຍນັ້ນຫັ້ນຄົນຫຼາຍເນາະ ຂອງອ້າຍສັກ ເຄ ຕົວຢູ່ນະ ຢູ່ຊ້າງເຜືອກຫັ້ນນະ ອັນນັ້ນຄົນເຕັມຕະຫຼອດ ແຖວປະຕູໄຊມານະ ຊ້າງເຜືອກວ່າເຮີ້ຍ. ອໍ ແຖວນັ້ນ ສ່ວນຫຼາຍແຖວນີ້ເຂົາບໍ່ມີ ກໍພາກັນຂາຍດິນຂາຍດອນນັ້ນນີ້ພີ່ນ້ອງ. ໃຫ້ຈີນຢູ່ ຫວຽດສ່ວນ ແຖວນີ້ຫວຽດຢູ່. ແມ່ນ. ໂອ້. ແຕ່ທາງເຊີງຈຽງມັນຈີນ. ແມ່ນນະ. ແຕ່ນີ້ມັນຫວຽດ ເມື່ອວານນີ້ກໍ ອໍ ບ້ານໂຮງຮຽນນີ້ເດ້. ຢູ່ໃສ? ໂຮງຮຽນກໍຫວຽດເຮັດຕົ້ນລູກເລີຍເດ້. ອໍ ອໍ ຮຽບຮ້ອຍລະ ໃສ່ລະ ໄດ້ລະ. ຫວຽດມາເຊົ່າຢູ່ເບິດບໍ່? ເຊົ່າ ຝາກທາງໃຫ້ກັບຫວຽດຊື້ເອົາ. ອໍ ໂອເຄ ໂອນແລ້ວເດີ. ໄປ ປະມານນີ້ກ່ອນ. ຊື້ປີ້ນີ້ເນາະ. ໂອ້ ແຖວນີ້ຫວຽດມາເຊົ່າຢູ່ໝົດ ລາວເວົ້າເມື່ອກີ້. ບາດແຖວເຊີງຈຽງເພິ່ນຄົນຈີນຫຼາຍເນາະ. ເພາະວ່າແລະ ທຸລະກິດຂອງໃຜກໍຢູ່ໄດ້ ກໍບໍ່ມີລາຍໄດ້ກໍບໍ່ຮູ້ຢູ່ໄດ້ເນາະ. ນີ້ ບັດນີ້ເຮົາຊື້ປີ້ແລ້ວ ຕອນນີ້ເຮົາມາຮອດເຂດດົງນາໂຊກແລ້ວທຸກຄົນ. ເຂດນີ້ເຂດດົງນາໂຊກ ດົງນາໂຊກຊິສອດອອກໄປໃສ່ອັນນ່າ ປາກທາງເນາະ. ຍາມກາງຄືນຢູ່ເຂດນີ້ປະມານນີ້. ຄລິບຂອງເຮົາຣຽວທາມເນາະທຸກຄົນ ເບິ່ງແບບຍາວໆແຕ່ລະມື້. ໂອ້ ທາງໜ້າໄຟຂຽວ ໄປບໍ່ທັນແລ້ວ. ແຖວນີ້ເກົາຫຼີກໍມີ. ມາແຖວນີ້ເຫັນຕຶກ ເຫັນໄຟແສງສີແລ້ວ ອາຍແລ້ວແຖວນີ້. ແຖວປາກທາງແລ້ວ ແຖວນີ້ທຸກຄົນ ທາງຫຼັງເຮົາດົງນາໂຊກ ດົງນາໂຊກ ປາກທາງ ດົງນາທອງ ເພິ່ນເອົາໄປ. ອັນນີ້ມາຮອດ ນີ້ວ່າຈຸດໝາຍຢູ່ນັ້ນ. ບໍ່ ອັນນີ້ກິນເຂົ້າ ອັນນີ້ກໍຖ່າຍຄລິບມາເດ້ ເຮັດຄລິບມາເດ້ອັນນີ້. ແຕ່ງຄລິບຫວາ? ແຕ່ງຄລິບ. ປ້ອນເຂົ້າລູກອັນນີ້ເດີ. ອັນນີ້ເດ້. ຕັ້ງໄວ້ໂຕໜຶ່ງ. ໄປອາບກ່ອນເດີ. ຖ່າຍໄໝ ຖ່າຍໃຫ້. ໂອ້ ມີໃຜໃຫ້. ມາ ມາ ມັນໄປຢູ່ທາງນີ້ ມັນແຈ້ງແລ້ວ ເອົາຄົນແປກໜ້າມາ. ມາ ມາ ມາ. ຈັກຄົນ? ເອົາ ໜຶ່ງ ສອງ ໂອເຄ ແລ້ວ ຕັ້ງມາ ຕັ້ງໃໝ່ກໍໄດ້ ເຄີຍຖ່າຍລົງຕົວນີ້. ໂອເຄ ໄດ້ ໄດ້ ໄດ້. ໃຊ່ ໃຜມາຫຼາຍແທ້ເນາະ ເພມ. ເພມ ເພມ ເບິ່ງພີ້ນະ ຖ່າຍໃຫ້ເຖົ້າຊຽງຂວາງເບິ່ງ ຊຶ້ງແທ້ ອົກຫັກເອົາ. ຕົວຊຶ້ງບໍ່ໄດ້ຈັກນີ້. ເປມອົກຫັກ. ເວົ້າແທ້ຫວາ? ແມ່ນລະເວົ້າແທ້ຫວາ? ຈັກໜ້ອຍຂ້ອຍຊິຖາມລາວແດ່. ກັບເຂົາຍັງມີໂລກເຂົາ. ນັ່ງຢູ່ຫັ້ນແລ້ວ ດັງໄຟປີ້ງປາ ເອົາກະລຸງຊ່ວຍເດ້. ແຊບຫຼາຍ ຄົນນ້ອງຄິດ ບໍ່ໄດ້ເບິ່ງນະ ບໍ່ໄດ້ເບິ່ງນະ. ຍົນຂຶ້ນ ຍົນຂຶ້ນ. ຂອງແກ້ມລາວໆເນາະ ບ້ານໆ. ຍັງບໍ່ທີ່ທຸກຄົນ. ບັນຍາກາດ. ຈັບກໍໄດ້ຫວາ? ຈັບກໍໄດ້ຫວາ? ຈັບໃສ່ກໍໄດ້ຫວາ? ເຮີ້ຍ ເບົາເດ້. ສະຫວັດດີຄ່ະ ໜູຊື່ແພມນະຄະ. ໂອ້ ຮຸ່ງເຈີບເລີຍບັດນີ້ ໂອ້ ເມື່ອກີ້ໄຟດັບ ມອດນະ ຄັກແລ້ວນະ ເປີດເຫຼື້ອມຕາເລີຍ ຄົນກໍເຫັນສັງເກດເບິ່ງສີໜ້າເຮົາເນາະ. ເຄ້ກບໍ່ຍົກ ເຄ້ກຍົກໄປວ່າເຄ້ກຫັ້ນ ປ້າກັນບໍ່ ປ້າກັນບໍ່? ໂອ້ ງາປາແທ້ແຫຼະ. ໂອ້ ແຕ້ມໝົດເລີຍເນາະນີ້ເນາະ ວ່າ ໂອ້ຍ ຊິຮູ້ວ່າມາມັນເກີດເນາະ ຜູ້ໃດເລີຍບອກໃຫ້ຫຼັງໜຶ່ງເລີຍວ່າ. ບໍ່ ກັນບໍ່ເອົາ ໄປເລີຍ ໄປເລີຍ ບໍ່ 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 ບໍ່. ອໍ ນີ້ໄງ ເອົາ ໂອເຄ ມີເຄ້ກກັບເບຍບໍ່ໄດ້ ເອົາມາໃໝ່ ມາເລີຍ. ຕັ້ງກົກ ຕັ້ງບົກ ຕັ້ງກົກມື ເວົ້າກັບໄມແລ້ວ ເວົ້າກັບໄມແນ່ນະ. ຕັ້ງກົກມື ເອົາ ກໍເລີ່ມຕົ້ນໃໝ່ຕົວະ ເວົ້າກັບໄມແລ້ວ. ເອົາລົງມາ One two one two three ເພິ່ນວ່າ ມື້ນີ້ກໍຊິເປີດເວທີເປັນທາງການ ເພິ່ນວ່າ ມື້ນີ້ກໍສຸກສັນວັນເກີດຕົວເອງແລ້ວ. ຂອບໃຈແຂກຢູ່ໂຕະຢູ່ຕ່າງທຸກທ່ານເດີ ທີ່ມາຫຼິ້ນນຳມື້ນີ້ນະ. ເຈົ້າພາບເພິ່ນຂໍຂອບໃຈ ເພິ່ນວ່າອວຍພອນທຸກຄຳອວຍພອນເດີ ແຂກຢູ່ໂຕະຢູ່ຕ່າງເດີ. ແຂກທີ່ຍົກໂຕະຍົກຕັ່ງ ນີ້ບໍ່ພໍ ລົງ ເອົາ ຈວດໆກັນໄປເດີ ຍາມນີ້ນະ ຈວດໆກັນໄປ ໃຜບໍ່ເມົາກໍຍົກຈອກເຫຼົ້າຈອກເບຍກັນໄປເດີ ມ່ວນຊື່ນນຳກັນເບິດສູ່ຜູ້ສູ່ຄົນເດີ. ຈະມາໜີປາດເດ້. ເອົາ ເຈລຸ ເຈລຸ ຈັ່ງໃດ ເບີດເດີ ເບີດເດີ ເບີດສອງເດີ. ກິນຄືຈັ່ງຂອງເຂົາບໍ່ແຊບເລີຍນະ. ຫຼັງໜຶ່ງ ຫຼັງໜຶ່ງ. ກິນຄືຈັ່ງຂອງເຂົາເຮັດບໍ່ແຊບນີ້ນະ. ຈັ່ງກໍບໍ່ຄືບັງຄັບໃຫ້ກິນນີ້ແຫຼະ. ໃຫ້ກໍກິນເລີຍ. ບໍ່ໄດ້ ບໍ່ໄດ້ ບໍ່ໄດ້ວ່າ.